ສະບາຍດີ, ມື້ນີ້ຂ້າພະເຈົ້າຊິມາແນະນຳເຄັດລັບດີໆ ສຳລັບຄົນທີ່ມີບັນຫາກ່ຽວກັບມົດລູກເນາະ, ບໍ່ວ່າຈະເປັນຕົກຂາວ, ຕົກຂາວທຳມະດາ, ຕົກຂາວຄັນຊ່ອງຄອດ, ຕົກຂາວພາຍໃນເນາະ, ຕົກຂາວມີກິ່ນ, ຕົກຂາວມີສີຂຸ້ນ, ສີເຫຼືອງ, ສີໃສ, ສີເທົາ, ບາງຄົນກໍປົນເລືອດອອກມານຳເນາະ, ບາງຄົນກໍມີບັນຫາກ່ຽວກັບເຈັບໜ່ວງທ້ອງນ້ອຍ, ປະຈຳເດືອນມາບໍ່ປົກກະຕິເນາະ, ບາງຄົນກໍມີເຊື້ອລາເກີດຂຶ້ນມາແລ້ວກໍຄັນອອກປາກຊ່ອງຄອດນີ້ກໍມີເນາະເຈົ້າ. ບາງຄົນກໍເປັນມາດົນແລ້ວ, ຮັກສາມາແລ້ວຍັງບໍ່ເຊົາບໍ່ຫາຍດີຊົ່ວຄາວ, ໄປໃຊ້ຢາສອດ, ຢາຍັດມາແລ້ວເນາະ, ໄປຫາໝໍມາແລ້ວສາລະພັດມາ ກໍຍັງບໍ່ເຊົາເນາະ. ເພາະວ່າອາການພວກນີ້ນະ ຖ້າຮັກສາບໍ່ຖືກວິທີເນາະເຈົ້າ 10 ປີກໍບໍ່ຫາຍເນາະ. ສາຍເລືອດຂອງເຮົາບໍ່ດີເນາະ, ເລືອດຂຸ້ນ ເລືອດຝາດ ເລືອດໜຽວ ໂຕນີ້ມັນເປັນນຳເລືອດຂອງເຮົາເນາະ. ບາງຄົນກໍເປັນປະຈຳເດືອນແລ້ວເຈັບໜ່ວງທ້ອງນ້ອຍນີ້ ກໍຄືເລືອດມັນຈະປັ້ນຈະໜຽວເນາະ, ເລືອດຂຸ້ນເລືອດໜຽວເນາະ. ບັນຫາເລືອດນະ ກໍຄືຈະເຮັດໃຫ້ມົດລູກຂອງເຮົາຈະຕິດເຊື້ອງ່າຍ ເພາະວ່າເລືອດຂອງເຮົາຈະເມັດເລືອດຂາວຕ່ຳ ເມັດເລືອດຂາວຫຼາຍບໍ່ ພວກນີ້ນະ ຈະເຮັດໃຫ້ເຊື້ອລາແຊກຊ້ອນໄດ້ງ່າຍ. ບັນຫາທີ່ວ່າມານີ້ເນາະ ບໍ່ຕ້ອງຫ່ວງເນາະ ດຽວນີ້ ເພາະວ່າຜົນລັບຫຼາຍໆຄົນເນາະ ທີ່ກິນສະໝຸນໄພຂອງເຮົາໄປແລ້ວເກີດຜົນລັບ ບໍ່ວ່າຈະເປັນຄົນແຕ່ງງານຫຼາຍປີບໍ່ມີລູກເນາະ ກິນໄປປະມານເດືອນໜຶ່ງສອງເດືອນນະ ກັບມາມີລູກໄດ້ ຫຼືວ່າສາມາດຕິດລູກໄດ້ນັ້ນເອງເນາະ. ກໍຄືມັນຈະເຮັດໃຫ້ມົດລູກຂອງເຮົາກະຊັບເນາະ, ໜ້າອົກກະຊັບ ມົດລູກກະຊັບດີເນາະ, ປ້ອງກັນເຊື້ອມະເຮັງເນາະ, ຄົນທີ່ເປັນກ້ອນເບົາ ເນື້ອງອກ ມະເຮັງໄລຍະໜຶ່ງ ໄລຍະສອງນີ້ເຄີຍກິນຮັກສາມາແລ້ວເນາະ, ຫາຍມາແລ້ວເຈົ້າ. ກໍຄືໃນກ່ອງນີ້ມັນຈະມີເນາະ, ມັນຈະເປັນພີທີແຮັບປີວັນເດີ, ໂຕນີ້ສຸດຍອດເລີຍ ສະໝຸນໄພຂອງເຮົາ. ກ່ອງໜຶ່ງຈະເປັນແຄບຊູນເນາະ, ຈະເປັນສາມແຄບຊູນ ສາມ ນີ້ມັນຈະເປັນແບບນີ້ ຂອງແທ້ 100% ເລີຍເນາະ. ສຳລັບຄົນທີ່ມີບັນຫາ ບໍ່ວ່າຈະເປັນກ່ຽວກັບມົດລູກບໍ່ ເປັນຊຳເຮື້ອມາດົນມາຫຼາຍປີບໍ່ ນີ້ເນາະ, ເຄີຍກິນຢາສາລະພັດມາແລ້ວຍັງບໍ່ເຊົາບໍ່ຫາຍເນາະ, ຂໍເປີດໃຈເນາະ, ເປີດໃຈມາລອງໃຊ້ຜະລິດຕະພັນຂອງເຮົາ ພີທີແຮັບປີວັນເນາະ, ເປັນທາງເລືອກໜຶ່ງທີ່ໃຫ້ທ່ານຫາຍຈາກໂລກທີ່ທ່ານເປັນໄດ້ເນາະ. ກໍຄືມື້ນີ້ຊິມາແນະນຳແບບນີ້ເນາະ. ຖ້າສົນໃຈເນາະ ຢາກປຶກສາລາຍລະອຽດສ່ວນຕົວກໍໄດ້ເນາະ, ບໍ່ຕ້ອງອາຍເນາະເຈົ້າເນາະ. ຜູ້ຍິງຜູ້ຊາຍກໍສາມາດປຶກສາໄດ້ໝົດ ບໍ່ຕ້ອງອາຍເນາະ, ສາມາດປຶກສາໄດ້ໂດຍຕົງເລີຍເນາະ. ພ້ອມໃຫ້ຄຳປຶກສາເນາະເຈົ້າເນາະ.